ະບາຍດີທຸກຄົນ. ເມື່ອຂ້ອຍຢາກເຮັດຢູທູບ ແຕ່ວ່າຂ້ອຍບໍ່ມີຫຍັງເລີຍ ມີພຽງແຕ່ໂທລະສັບໜຶ່ງເຄື່ອງ ອຸປະກອນກະບໍ່ມີອີ່ຫຍັງຫຼາຍ ສະຖານທີ່ກະມີແຄ່ຫ້ອງນີ້ ສີ່ຫຼ່ຽມນີ້. ຖ້າວ່າເຮົາຊິເຮັດຢູທູບນຳ ແລ້ວກະເຮັດງານໄປນຳ ທຸກຄົນວ່າເຮົາຊິເຮັດໄດ້ບໍ່? ແລ້ວຊື່ຊ່ອງເຮົາກໍຄື ໜຶ່ງວັນໜຶ່ງຄລິບ ແຕ່ລະວັນເຮົາຊິອັບຄລິບລົງໄຫວບໍ່ເທົ່ານັ້ນແຫຼະ. ມາເບິ່ງກັນວ່າເຮົາຊິເຮັດໄປໄດ້ໄກສ່ຳໃດ. ຄືຊ່ອງເຮົາສ້າງຕັ້ງແຕ່ມື້ວານນີ້ ແຕ່ວ່າບໍ່ທັນມີຄລິບອີ່ຫຍັງເລີຍ ເພາະວ່າເຮົາເຮັດຢູທູບ ເຮົາສ້າງໃໝ່ ເຮົາກໍບໍ່ຮູ້ຈັກອີ່ຫຍັງດອກ. ເຮົາສ້າງເບິ່ງຄລິບເຂົາເຈົ້າສອນໃນຢູທູບ ແລ້ວເຮົາກໍສ້າງ ສ້າງ ສ້າງໄປສ້າງມາ ມັນກໍເປັນຊ່ອງໂຕນີ້ຂຶ້ນມາ ຄືໜຶ່ງວັນໜຶ່ງຄລິບ. ໜຶ່ງວັນໜຶ່ງຄລິບ ໃນຄວາມໝາຍຄືເຮົາຈະເຮັດຄລິບລົງໃນແຕ່ລະວັນ ທຸກໆວັນເຮົາຕ້ອງໄດ້ເຮັດຄລິບລົງ. ຫາກແຕ່ວ່າເຮົາບໍ່ຮູ້ວ່າເຮົາຊິຖ່າຍຄລິບອີ່ຫຍັງລົງ ວ່າສະຖານທີ່ເຮົາກະບໍ່ມີອີ່ຫຍັງມາກມາຍ. ແລ້ວເວລາສ່ວນຫຼາຍເຮົາກະເຮັດໄປກັບວຽກເນາະ ເພາະວ່າເຮົາກະມີວຽກປະຈຳທີ່ເຮົາເຮັດຢູ່. ມາເບິ່ງກັນວ່າເຮົາຊິເຮັດໄດ້ບໍ່. ສ່ວນວຽກປະຈຳເຮົາກະເຮັດຊຸມື້ ແຕ່ວ່າເຮົາຊິມີວັນຢຸດຢູ່ ກໍຄືໜຶ່ງວັນ. ແຕ່ວັນຢຸດມັນບໍ່ກ່ຽວກັນ ເພາະວ່າເຮົາຫັ້ນຊິເຮັດມື້ລະໜຶ່ງຄລິບ ກໍຄືເຮັດຄລິບທຸກມື້ ແລ້ວກໍຊິອັບຄລິບລົງທຸກມື້. ທຸກຄົນວ່າເຮົາຊິເຮັດໄຫວບໍ່? ແລ້ວກໍຊິມີຄົນເບິ່ງບໍ່? ອັນນີ້ເຮົາກໍບໍ່ຮູ້ ແຕ່ວ່າກໍຊິເຮັດໄປເລື້ອຍໆ ເຮັດເພື່ອບັນທຶກຊ່ວງໄລຍະເວລາໜຶ່ງຂອງຊີວິດເຮົາ ໄດ້ມາຢູ່ຈຸດໆນີ້ ແລ້ວເຮົາກໍຊິເຮັດໄປເລື້ອຍໆ. ບໍ່ມີອີ່ຫຍັງເຮັດ ເຮົາກໍຊິຖ່າຍລົງ ຖ່າຍໄປເລື້ອຍ ຖ່າຍໄປເລື້ອຍໆ ຖ່າຍໄປມົ້ວໆ ເຮັດຫຍັງເຮົາກໍຊິຖ່າຍລົງ. ແມ້ຂະໜາດທີ່ເຮົາໄປເຮັດງານຢູ່ ເຮົາກໍອາດຊິຕັ້ງກ້ອງໄວ້ ແລ້ວກໍຖ່າຍຄລິບໄປເລື້ອຍໆ ຈຶ່ງມາໂພສລົງກໍໄດ້ ບາງທີນະ. ເພາະວ່າສະຖານທີ່ທີ່ເຮົາເຮັດງານກະຢູ່ໃກ້ໆເຮົາ ແລ້ວກະສ່ວນຫຼາຍເຮົາເຮັດງານກ່ຽວກັບຮ້ານອາຫານ ມັນກະຊິມີຊ່ວງທີ່ລູກຄ້າເຂົ້າ ແລ້ວກະຊ່ວງທີ່ບໍ່ມີລູກຄ້າເຂົ້າ ເຮົາກະຊິມີເວລາວ່າງໃນຕອນນັ້ນ. ສ່ວນສະຖານທີ່ທີ່ເຮົາຖ່າຍຄລິບ ຫຼືວ່າສະຕໍຣີຂອງເຮົາກະຊິອາດຈະຊ້ຳໆເດີມໆ ເພາະວ່າເຮົາບໍ່ໄດ້ເນັ້ນສະຖານທີ່ ບໍ່ໄດ້ເນັ້ນຄອນເທັນ ບໍ່ໄດ້ເນັ້ນອີ່ຫຍັງມາກມາຍ ເນັ້ນແຄ່ອັບຄລິບລົງທຸກມື້ ທຸກໆມື້ເຮົາຊິໄດ້ອັບຄລິບລົງຢູ່ໜຶ່ງຄລິບຕໍ່ໜຶ່ງມື້ ແລ້ວເຮົາຊິເຮັດໄປໄດ້ໄກສ່ຳໃດ ມາເບິ່ງກັນເລີຍ ມາລໍເບິ່ງກັນເລີຍ. ເປັນຄລິບແລກຂອງຊ່ອງເຮົາທີ່ເຮົາຊິອັບລົງ ແລ້ວກະມື້ຖັດໄປເຮົາກະຊິອັບລົງເປັນແຕ່ລະມື້ ແຕ່ລະມື້ ວົນວຽນໄປວ່າມື້ໜຶ່ງເຮົາເຮັດຫຍັງ ເປັນຄລິບທີ່ເຮົາໃຊ້ຊີວິດປະຈຳວັນຂອງເຮົາ ແລ້ວແຕ່ລະວັນເຮົາຊິອັບຄລິບລົງ ມາເບິ່ງກັນວ່າຊິມີຄົນເບິ່ງບໍ່ ເຖິງຊິບໍ່ມີຄົນເບິ່ງ ຫຼືວ່າຊິບໍ່ມີຄົນຕິດຕາມກໍຕາມ ແຕ່ເຮົາກໍຊິເຮັດເນາະ ເພາະວ່າເຮົາເປັນມືໃໝ່ ເຮັດເພື່ອຝຶກທັກສະໃນການຕັດຄລິບ ວ່າເຮົາຊິຕັດຄລິບແນວໃດ ເຮົາຊິສ້າງເປັນແນວໃດ ແລ້ວຢູທູບຂອງເຮົາທີ່ເຮົາໂພສລົງຢູ່ນີ້ ມັນຊິເປັນຢູທູບແບບສະຕູດິໂອ ຫຼືວ່າຢູທູບແບບສາມາດສ້າງລາຍໄດ້ໄດ້ບໍ່ ອີ່ຫຍັງ ເຮົາກໍຍັງບໍ່ທັນຮູ້ເລີຍ ເພາະວ່າເປັນຊ່ອງທີ່ເຮົາສ້າງໃໝ່ ແລ້ວເຮົາກໍຊິລອງເຮັດໄປເລື້ອຍໆ. ເອົາງ່າຍກໍຄືເຮົາສ້າງຊ່ອງເພື່ອບັນທຶກຄວາມຊົງຈຳໃນແຕ່ລະມື້ທີ່ເຮົາເຮັດໄປນະ ວ່າເຮົາເຮັດຫຍັງແດ່ ມື້ໜຶ່ງເຮົາເຮັດຫຍັງແດ່ກັບຊີວິດຂອງເຮົາສອງຄົນ ກັບນີ້ ຄູ່ຊີວິດຂອງເຮົາ ຄູ່ຫູ ຄູ່ຫູຄູ່ກັນ. ທຸກຄົນວ່າເຮົາຊິເຮັດໄດ້ບໍ່ ແລ້ວກະຊິມີຄົນເບິ່ງບໍ່ ອັນນີ້ກໍບໍ່ຮູ້ເນາະ ແຕ່ວ່າເຮົາຊິເຮັດ. ຝາກທຸກຄົນກົດຊັບສະໄຄ ກົດຕິດຕາມໄວ້ ເພື່ອຕິດຕາມສະຖານະການ ຕິດຕາມຊີວິດຂອງເຮົາສອງຄົນວ່າມັນຊິໄປໃນທາງໃດ ແລະ ເຮົາຊິຢຸດເຮັດໃນຕອນໃດ. ເພາະວ່າຕອນນີ້ເປັນພຽງຄລິບແລກ ຄລິບເລີ່ມຕົ້ນທີ່ເຮົາສ້າງຂຶ້ນ. ໂອເຄເນາະ ສຳລັບຄລິບນີ້ກະຈົບພຽງເທົ່ານີ້ກ່ອນເດີທຸກຄົນ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ເຮົາສອງຄົນເດີ. ບາຍບາຍ.